ສະບາຍດີ ສະບີດາຍ ບັດນີ້ເຮົາມາລ້າງຜັກບົວ ແລ້ວກໍຈັດເກັບຜັກບົວ ເກັບສົ່ງລູກຄ້າເນາະ. ເຮົາລ້າງແລ້ວ ແລ້ວເຮົາກໍມາຈັດ ມາມັດ ມາມັດ ມັດ ມັດ ມັດໃຫ້ມັນງາມໆ ແລ້ວກໍກຽມສົ່ງລູກຄ້າເນາະ. ເພາະວ່າລູກຄ້າສັ່ງເນາະ ເຮົາກໍຕ້ອງໄດ້ມາເຮັດນຳ. ຜັກບົວງາມໆ ຜັກບົວຫັ້ນນະ. ໃຜຢາກຮູ້ວິທີຮັກສາດູແລກໍແມ່ນທັກເຂົ້າມາໄດ້ເດີ ດຽວເຮົາແນະນຳ. ທັກຖາມຕາມໃຕ້ຄອມເມັນໄດ້ເດີ ດຽວເຮົາຊິບອກວິທີຮັກສາແນວໃດໃຫ້ຜັກມັນງາມແບບນີ້ເນາະ ຕົ້ນອວບອຶມ ລຳຕົ້ນແຂງແຮງ. ນີ້ມັດຈະເປັນ ມັດແລ້ວກໍເປັນມັດແບບນີ້ແຫຼະ ງາມໆເນາະ ໃຫ້ມັນພຽງ ພຽງ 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 ກໍຕັ້ງໄວ້ ແລ້ວເຮົາກໍມັດອີກເນາະ ຈົນກວ່າຈະແລ້ວ ໂຕທີ່ເຂົາສັ່ງ. ແຕ່ລະມື້ແຕ່ລະວັນກໍເຮັດຈັ່ງຊີ້ເນາະ ເຮົາເຮັດກະເສດເນາະ ຊີວິດເຮົາຢູ່ກັບກະເສດ ເຮົາກໍໄດ້ໝູນວຽນໄປມາຢູ່ກັບພືດກັບຜັກຢູ່ຈັ່ງຊີ້ແຫຼະ ແຕ່ລະມື້ແຕ່ລະວັນ. ລູກຄ້າສັ່ງເຮົາກໍຈັດສົ່ງ ລ້າງ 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 ແລ້ວກໍມາສົ່ງໃຫ້ລູກຄ້າເນາະ. ຜັກຫັ້ນນະ ຖ້າວ່າເຮົາປູກໃຫ້ມັນງາມ ມັນຈະໄດ້ລາຄາດີ. ເຮັດແນວໃດໃຫ້ມັນງາມ ໃຜສົນໃຈວິທີເຮັດກໍທັກມາຖາມເຮົາໄດ້ເດີ ດຽວເຮົາຊິບອກລະອຽດເລີຍ. ຜັກກໍງາມໆ ຕົ້ນລຳໃຫຍ່ອວບອຶມ. ເຮົາມັດ ມັດເປັນໂຂດແບບນີ້ເນາະ ໂຂດລະໂລ ເຮົາກໍໄປສົ່ງເຂົາ ເຂົາສັ່ງເນາະ ເຮົາຈະເຮັດເປັນໂຂດ ເປັນໂຂດ ໂຂດລະໂລ ລະໂລ ລະໂລ ເຮັດມັດແບບນີ້ເນາະ ເຮົາມັດເນາະ. ນີ້ເປັນມັດແບບນີ້ ສວຍງາມ. ໂຕນີ້ກ່ອນເຮົາຊິມັດເນາະ ຕົ້ນງາມໆ ອວບອຶມຂຽວເຂັ້ມ. ນີ້ຫຼັງຈາກເຮົາມັດແລ້ວເນາະ ກໍຈະເປັນໂລ ເປັນໂລ ເປັນໂລແບບນີ້ເລີຍ. ໂຕນີ້ເຫຼືອເຄິ່ງໂລ ດຽວເຮົາໄປເກັບລົງມາຕື່ມອີກ ໃຫ້ມັນເຕັມໂລແລ້ວໄປສົ່ງລູກຄ້າເນາະ. ບາດນີ້ລູກຄ້າເພິ່ນສັ່ງ 7-8 ໂລ ກຽມໄປສົ່ງເລີຍ.